ເນາະ ວັນທີ 10 ມື້ນີ້ເນາະ. ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມຮັບຊົມທັງສອງເຂົ້າມາ ນີ້ກໍມາຮ່ວມງານວັນຄູ ຈັດງານວັນຄູຍ້ອນຫຼັງໃນມື້ນີ້ເນາະ. ມື້ນີ້ວັນທີ 10 ປົກກະຕິກໍຈະເປັນວັນທີ 7. ໄດ້ເກັບພາບໄວ້ເປັນຊ່ວງໆຕອນໆເນາະ ພີ່ນ້ອງເນາະ. ຜິດພາດປະການໃດຂໍໂທດຂໍອະໄພເດີ. ຕິດຕາມຊົມຕາມຄລິບເດີພີ່ນ້ອງເດີ. ຕົວຮ້ອງມ່ວນແຮງເນາະ. ເອົາ ຂໍສຽງຕົບມືອີກດັງໆອີກເທື່ອເດີ. ບົດເພງຂອງເພິ່ນກໍມີຄວາມໝາຍຄວາມສຳຄັນຢ່າງຍິ່ງເນາະ. ກະຊັ້ນນັກຮ້ອງຜູ້ຕໍ່ໄປ ຄືນ້ອງເນດດາວເນາະ ຫ້ອງ ມ.2 ເນາະ ເພິ່ນຈະມາອອກມາຄ້ຳຄວນໃນບົດເພງອອກງານເມືອງລາວ ເພິ່ນວ່າເນາະ. ຂໍຮຽນເຊີນ. ສະບາຍດີ ຫຼານມີຊື່ວ່າເນດດາວ ຢູ່ຫ້ອງ ມ.2 ມື້ນີ້ຊິມາຮ້ອງເພງງານເມືອງລາວ. ພາຍຫຼັງພວກເພິ່ນຈົບການອົບຮົມແລ້ວ ກໍໄດ້ມີພະສົງຫຼາຍອົງເນາະ ບໍ່ຍອມໄປເປັນຄູ ເພື່ອຮັບໃຊ້ນະໂຍບາຍຂອງການສຶກສາຂອງພວກຝຣັ່ງຂຶ້ນ ຂອງການສຶກສາຂອງຝຣັ່ງຂຶ້ນ ຝຣັ່ງຂຶ້ນໃນປີ 1913. ຄູບາໄດ້ສອນຢູ່ໃນໂຮງຮຽນຕັບເຟີແລງ ຄູຄຳ ຄູຄຳໄດ້ສອນຢູ່ໃນໂຮງຮຽນຕັບເຟີແລງ ປີແອ ຕັບເຟີແລງ ນະຄອນຫຼວງວຽງຈັນ. ລາວມີຄູລາວຢູ່ສາມຄົນ ໃນການສິດສອນລູກສິດ ລາວໄດ້ ຫຼັງຈາກມາຮອດນີ້ ເຫັນແກ່ເວລາຄວນແລ້ວນາ ຂໍຂະມາພະຄຸນຄູ ຢ່າຖືສາພະຫຼານພາດ ໄວ້ຫາກມີໂອກາດ ຫຼານຈະມາກ່າວໃໝ່. ຂໍພອນໄຊທີ່ກ່າວນີ້ ມີປາກົດເກີດແທ້ ກັບຄູເຈົ້າຜູ້ສູ່ຄົນ ຍັນພອນ. ຂໍຂອບ ນ້ອງໆນັກຮຽນເນາະ ແລະໂອກາດຕໍ່ໄປ ຂໍຮຽນເຊີນທ່ານ ສຸກັນ ບຸດຕາລາສີ ກຳມະການພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາ ໃຫ້ກຽດມອບ. ຂໍຮຽນເຊີນ. ຂຶ້ນ ຂຶ້ນ ຂຶ້ນ. ນັ່ງ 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 ຜູ້ຄັນຢູ່ທາງໜ້າລູກ. ຫຼັງຄືບໍ່ມາເກັບພາບ? ຄົນຫຼັງຄືບໍ່ມາເກັບພາບ? ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ບໍ່ເຫັນແມ່ນບໍ່ເຫັນ. ແມ່ນເລີຍ ແຕ່ຂາດ ເຫັນມາຮຽນໄດ້. ອັນຊ່ອດອກໄມ້ໃຫ້ຫຼານນ້ອຍເຮົາມອບນຳຫຼັງເນາະ ໃຫ້ນາຍເພິ່ນມອບກັນຂອງຂວັນກ່ອນເນາະ. ຂໍສຽງຕົບມືເປັນໄລຍະເດີ. ລຽນແຖວກັນຂຶ້ນມາເລີຍລູກ. ຂຶ້ນມອບແລ້ວ ເຮົາກໍມອບຕໍ່ເລີຍ. ຢືນທີ່ເນາະ ຖ້າມອບພ້ອມກັນເນາະ ຖ້າມອບພ້ອມກັນເນາະ. ກົ້ມຫົວຄຳນັບເນາະ. ພ້ອມເນາະ ໜຶ່ງ ສອງ ສາມ ເອົາ. ຢູທູບເບີສີສະຫວ່າງໃຕ້ເຮົາເນາະ ຂໍເຊີນອາຈານບົວທອງເນາະ ຂໍເຊີນອາຈານເດີ ມາມອບຮັບເນາະ ຊ່ອດອກໄມ້. ຍ່າງເລີຍລູກ ຫົວແຖວເລີຍ. ພ້ອມແລ້ວເນາະ ໜຶ່ງ ສອງ ສາມ. ແລ້ວເນາະ. ຈະໄດ້ຮ່ວມຮັບປະທານອາຫານນຳກັນ ມີຫຍັງກະຢ່າຟ້າວເມືອພີ່ນ້ອງເນາະ. ສົມຕໍ່ເນາະ. ຮົ່ມກະລຸ່ມລື່ນດີເນາະ ໂຕະນັ່ງມີບໍ່ຫຼາຍ. ທ່ານນາງສົມແພງ 50,000 ກີບເນາະ. ສົມວັນນະຄະດີຕໍ່ຍັງບໍ່ເບິດເພິ່ນວ່າ. ໄດ້ຊອບມັນກໍຢາກອອກບົດບາດລີລາເນາະ. ເຮີ້ຍ ເຊີ ເຊີ ນີ້ ຫຼັງຈາກທີ່ແລ້ວພິທີມອບສໍ່ດອກໄມ້ ແລ້ວກໍຂອງຂວັນແລ້ວ ແລ້ວກໍຮັບປະທານອາຫານເພນ ຜູ້ເມືອກໍເມືອ ພີ່ນ້ອງ ຜູ້ຢູ່ຮ່ວມກໍຮ່ວມ ພໍມີເວລາກໍເນາະ. ຄລິບນີ້ກໍຈະຂໍຈົບໄວ້ສ່ຳນີ້ກ່ອນ. ຂໍອວຍໄຊໃຫ້ພອນ FC ທຸກທ່ານທຸກຄົນ ມີສຸຂະພາບແຂງແຮງ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສຸກສົມຫວັງທຸກປະການ. ທີ່ເພິ່ນເຊີນມາຮ່ວມກັບຈຸດປະສົງກໍສົມທົບທຶນພັດທະນາໃນໂຮງຮຽນໝູ່ບ້ານເຮົາ. ອັນນີ້ກໍຄືໂຕທີ່ມັນເປ່ເພ ແລ້ວກໍຈະມີການບູລະນະສ້ອມແຊມບ່ອນໃດບໍ່ຈົບບໍ່ງາມ ບ່ອນຍ່າງ. ຕອນແລງກໍແມ່ນມີການແຂ່ງຂັນກິລາເນາະ ເພື່ອຕ້ອນຮັບວັນຄູກໍວ່າແມ່ນເນາະ. ເອົາ ຈັດຕໍ່ກັນໄປເລີຍເນາະ ໂຕຕັ້ງທີ່ວ່າເຮົາ ຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ພໍ້ກັນຄລິບໜ້າ ໂຊກດີມີຄວາມສຸກ ບາຍບາຍ.